ເຄ ມື້ນີ້ເຮົາຊິມາຮຽນເຮັດໝາກອຶບວດເນາະ ໝາກອຶບວດ. ສ່ວນປະສົມກໍມີໄຂ່ຫ້າໜ່ວຍ ໄຂ່ເປັດກໍໄດ້ ໄຂ່ໄກ່ກໍໄດ້ເນາະ ແລ້ວກໍນ້ຳກະທິ ນ້ຳກະທິນີ້ຈອກເຄິ່ງເດີ ຈອກໜຶ່ງກັບເຄິ່ງໜຶ່ງເນາະ ໃຫ້ມັນນຳ ນ້ຳກະທິນີ້ຊິຫຼາຍກວ່າໄຂ່ໜ້ອຍໜຶ່ງ ໄລ່ໄຂ່ນີ້ຊິປະມານຈອກໜຶ່ງກັບໜ້ອຍໜຶ່ງ. ໂຕນີ້ນະນ້ຳຕານ ນ້ຳຕານນີ້ເອົາຈອກໜຶ່ງ ຈອກໜຶ່ງໂຕນີ້ ເອົານ້ຳຕານແດງ ເພາະວ່າມັນຊິເຮັດໃຫ້ໄຂ່ເຮົານະ ມັນມີສີງາມ. ແລ້ວກະເກືອເນາະ ເກືອບ່ວງໜ້ອຍໜຶ່ງ ແລ້ວກະໃບເຕີຍ ໃບເຕີຍນີ້ເອົາຫຼາຍໆໃບກໍໄດ້ ຂ້ອຍເອົາ 10 ໃບ ເພາະວ່າເພື່ອເວລາມັນຄັ້ນແລ້ວມັນຈັ່ງຊິໃຫ້ມັນກິ່ນໃບເຕີຍອອກມາ ມັນຈັ່ງຫອມ. ໂອເຄ ແລ້ວກະນ້ຳກະທິນີ້ຂ້ອຍໃສ່ໂຕນີ້ ເອົາໂຕແມ່ພອຍເນາະ ເພາະວ່າມັນເຂັ້ມຂຸ້ນດີ ເວລາເຮັດໄຂ່ອອກມາແລ້ວມັນຈັ່ງຊິຫອມມັນ ເຂົ້າກັນເລີຍເນາະ ລວມກັນເລີຍ. ທີ່ຈິງນະ ຄັ້ນນ້ຳຕານກັບໄຂ່ໃຫ້ມັນແຕກລະອຽດດີກ່ອນເນາະ ແລ້ວກະເກືອ ແລ້ວຈັ່ງຄັ້ນແລ້ວ ແລ້ວເຮົາຈັ່ງມາເບິ່ງ. ໂອເຄ ຫຼັງຈາກເຮົາຄັ້ນແລ້ວເນາະ ຄັ້ນໄຂ່ກັບນ້ຳຕານກັບໃບເຕີຍລວມກັນແລ້ວເນາະ ມັນຊິເປັນອອກເປັນແນວນີ້ ເປັນແນວນີ້ແລ້ວເຮົາຊິເອົາກະທິລົງໃສ່ເນາະ ລົງໃສ່ເນາະ ລົງໃສ່ເບິດເລີຍ ແລ້ວກະມາຄັ້ນກັນຕໍ່. ທີ່ເຮົາຄັ້ນປະມານ 10 ນາທີເນາະ 10 ນາທີຄັ້ນແລ້ວ ແລ້ວກະເຮົາກະເອົາໄປຕອງ ໄປຕອງແລ້ວ ແລ້ວກະຈັ່ງມາເບິ່ງກັນອີກເນາະ. ຈາກທີ່ວ່າເຮົາຄັ້ນໃບເຕີຍແລ້ວ ເຮົາກະຕອງເນາະ ມັນກະຊິອອກມາເປັນໜ້າແນວນີ້ ມັນກະຊິໜ້ານຽນໆ ແລ້ວເຮົາກະຊິເອົາມາເທໃສ່ນີ້ເນາະ ແລ້ວກະຊິເອົາໄປໜຶ້ງກັນ. ໂອເຄ ເຮົາເທໃສ່ຮຽບຮ້ອຍເນາະ ພໍດີເພີເຟັກເລີຍ ພໍດີແບບບໍ່ເຫຼືອ ບໍ່ເກີນ ບໍ່ພໍດີຫຍັງເລີຍ ພໍດີເລີຍ. ເພາະວ່າເຮົາກະກ່ອນເດ້ເນາະ ກ່ອນເຮົາຊິໄດ້ມາເຮັດອັນນີ້ວ່າເຮົາຊິໃສ່ເທົ່າໃດ ຈັ່ງໃດ ຈັ່ງໃດ. ໂອເຄ ແລ້ວບັດນີ້ເຮົາຊິເອົາໄປໜຶ້ງເນາະ ແລ້ວກະຖ້າມາເບິ່ງເນາະ ຕອນມັນສຸກມັນຊິເປັນແນວໃດເນາະ. ເວລາເຮົາໜຶ້ງ ເຮົາຊິເອົາອັນເຈ້ຍແຫຼມໃສ່ໃນພື້ນອັນນີ້ ເພື່ອບໍ່ໃຫ້ກົ້ນໝາກອຶເຮົາມັນຫຼຸເນາະ ເທື່ອມັນຫຼຸແລ້ວມັນຊິ ນ້ຳໄຂ່ຂ້າງໃນເຮົາມັນຊິໄຫຼອອກ. ໂອເຄ ແລ້ວບັດນີ້ທີ່ສຳຄັນເນາະ ເວລາໄຟທີ່ໜຶ້ງໝາກອຶນີ້ທີ່ສຳຄັນທີ່ສຸດເນາະ ຖ້າເປີດໄຟແຮງ ໃຫ້ນ້ຳມັນເດືອດ ເດືອດໆນະ ບັດນ້ຳມັນເດືອດແລ້ວ ແລ້ວຜ່ອນແກັສລົງເນາະ ບັດນ້ຳມັນເດືອດແຮງໆ ແລ້ວຜ່ອນລົງໃຫ້ມັນເຫຼືອຢູ່ໂລ ແລ້ວກະປິດຝາໝໍ້ໄດ້ເລີຍ ປິດຝາໝໍ້ໄດ້ເລີຍ ແລ້ວກະຖ້າ 30 ນາທີເນາະ. ໂອເຄ ຖ້າ 30 ນາທີແລ້ວເຮົາມາເບິ່ງກັນເນາະ. ບອກເນາະວ່າເຮົາຊິໃສ່ນວນໝາກພ້າວໃສ່ນຳກັບອັນນີ້ເນາະ ເພື່ອໃຫ້ລົດຊາດມັນແຊບຂຶ້ນກວ່າເກົ່າ. ເຮົາຊິເອົານວນໝາກພ້າວໃສ່ນຳ ເອົາລົງໄປເລີຍເນາະ ເຮົາເອົາໃສ່ຂັ້ນຕອນສຸດທ້າຍເລີຍເນາະ ເອົານວນໝາກພ້າວໃສ່. ໂອເຄ ດຽວນີ້ນ້ຳເດືອດແລ້ວເນາະ ນ້ຳເດືອດແລ້ວເຮົາກໍຫຼີ່ໄຟລົງ. ໂອເຄ ເຮົາກໍປິດຝາເນາະ ບັດ 30 ນາທີເນາະ ເຮົາມາເບິ່ງກັນ. ໂອເຄ ໃນທີ່ສຸດ ຄລິບແລກແຫກໝານກໍຈົບລົງແລ້ວ ບວດໝາກອຶເປັນອັນສິ້ນສຸດ. ຂໍອຳລາພາຈາກເດີພີ່ນ້ອງເອີຍ.